ໄປເບິ່ງບັນຍາກາດການຊ້ອມຂອງທີມຊາດລາວ ແລະກະທີມຊາດມາເລເຊຍເນາະ ທີ່ວ່າຢູ່ໃນຂັ້ນຕອນການວອມອັບ. ອີກປະມານ 30 ນາທີເນາະ ການແຂ່ງຂັນກໍຈະເລີ່ມຕົ້ນຂຶ້ນ ຈະມີການຄິກອອຟນະ. ເບື້ອງນີ້ຈະເປັນທີມຊາດລາວຊຸດໃຫຍ່ນະ ສ່ວນວ່າຝັ່ງນີ້ຈະເປັນທີມຊາດມາເລເຊຍນະ. ໂອ້ ເບິ່ງນັກເຕະຮູບຮ່າງສູງໃຫຍ່ນະ ເບິ່ງຫຸ່ນເຂົາເຈົ້ານະ ຈະໄດ້ປຽບຢູ່ຄວາມສູງເນາະ ແລ້ວກະຈະໜາແໜ້ນກວ່າເນາະ ຮ່າງກາຍຂອງນັກເຕະມາເລເຊຍ. ໂຄ້ດຈະເປັນໂຄ້ດຕ່າງປະເທດນະ. ກໍບໍ່ເຫັນນັກເຕະເຈັດຄົນເນາະ ທີ່ວ່າໂອນສັນຊາດມານະ. ມາເລເຊຍກໍຈະຂາດນັກເຕະເຈັດຄົນທີ່ວ່າ ໂອ້ ໂຫດອີ່ຫຼີເນາະ ຍິງຫວຽດນາມໄປ 4-0 ບໍ. ອັນນີ້ຈະເປັນທີມຊາດລາວ ກະຮູບຮ່າງກະບໍ່ຕ່າງກັນຫຼາຍ ຈະເສຍປຽບເລື່ອງຄວາມສູງເນາະ ມາເລເຊຍຈະສູງກວ່າ ແຕ່ການຝຶກຊ້ອມສອງສາມທິດທີ່ຜ່ານມາກໍຖືວ່າເຂັ້ມຂຸ້ນເນາະ. ເຊື່ອວ່າຈະສາມາດສູ້ໄດ້ດີເນາະ. ດຽວອີກປະມານ 30 ນາທີເນາະ ການແຂ່ງຂັນຈະເລີ່ມຕົ້ນຂຶ້ນ.